ຫຼັງຈາກໄປຮັບພວກເພິ່ນມາແຕ່ໂຮງຮຽນ ກໍພາເພິ່ນມາແວະຕະຫຼາດ ມາແວະຊັອບປິງ. ເກັງໄວ້ເບິ່ງສາມຄົນເກົ່າໆ ເລືອກເອົາໜ່ວຍແນວໃດທຸກຄົນ? ໜ່ວຍໜັກບໍ່ ໜ່ວຍເບົາ? ເລືອກເອົາໜ່ວຍໃຫຍ່ແລ້ວເນາະ. ແຕ່ລະມື້ແຕ່ລະເດກໍຈັກຊິເຮັດຫຍັງກິນ ເລາະໄປເລາະມາ. ອັນເລາະຕະຫຼາດນີ້ບໍ່ແມ່ນເລາະຮອບດຽວລະພໍເດ້ ເລາະສອງຮອບສາມຮອບ. ມື້ນີ້ຊິມາເບິ່ງໝາກພ້າວ. ເຫັນວ່າໂຄໂຄນັດ ນ້ອງ ເດີ ໂຄໂຄນັດເຂົາເຈົ້າຂາຍເປັນບັອກນີ້. ກ່ອນຊິນຳມາຊື້ນີ້ ຍ້ອນເຫັນເຈົ້າຂອງຮ້ານໂພສລົງເຟສບຸກວ່າມັນອອນເຊວເດ້ນີ້. ພ້າວໂຕນີ້ອອນເຊວ ບັອກໜຶ່ງມີ ສອງ ສີ່ ຫົກ ແປດ ມີເກົ້າໜ່ວຍ 18 ດອນ 99. ໂອເຄ ຕົກເປັນໜ່ວຍໜຶ່ງ 2 ດອນ 11 ເຊັນ. ໝາກກອກຫວານ ໝາກກອກນ້ຳ ພ້າວໜຶ່ງ 5 ດອນ 99. ໝາກ ເສຍໄປໝາກ ໝາກນອດ ບ້ານເຮົາເອີ້ນວ່າໝາກນອດເນາະ. ໝາກອັນນີ້ ເຫັນສ່ຽວແຂກເພິ່ນມັກກິນ. ກິນຕົ້ມໄກ່ບໍ່ລູກ? ຕີບໍ່? ຕົ້ມໄກ່ ໃຫ້ມັນນ້ຳຍ້ອຍ. ມາເຫັນຫອຍໄຂ່ສົດໆ ຊິຊື້ໄປໝົກອີກທຸກຄົນເອີຍ. ຊື້ຫອຍໄຂ່ ເຮົາຊິບໍ່ໝົກມື້ນີ້ ມື້ນີ້ຊິຕົ້ມໄກ່ໃຫ້ລູກກິນ. ຍ່າງເລາະມາ ມາເຫັນໝາກຖົ່ວສົດ ກັບມາເຫັນໝາກປີ ຄຶດຢູ່ໃນໃຈ ເຮັດເຂົ້າປຸ້ນກິນບໍ່? ເຂົ້າປຸ້ນນີ້ແມ່ນຂອງໂປດ ອາຫານເສັ້ນໆນີ້ ຈັກຊິເຮັດຫຍັງກິນດີ. ຊື້ໄປໄວ້ກ່ອນ. ກິນບໍ່ຕຳບັກຫຸ່ງລູກ? ຢູ່ຫວັງ. ໜ່ວຍນ້ອຍ ຈ່າຍເງິນລຽບຮ້ອຍວ່າຊິເມືອ ຍ່າງຊິອອກຮ້ານ ມາເຈີໝາກລະມຸດຂອງໂປດ ຂອງໂປດ. ຝ່າຍເຮົາກໍຈັດໄປຫ້າວໜຶ່ງ ເອົາໄປບົ່ມກິນ. ມື້ນີ້ກໍໄດ້ເຄື່ອງຫຼາຍເຕີບ ມາລຸງຕຸງນັງ ໄດ້ໝາກພ້າວສາມບອກ. Over there the car. ກ່ອນຊິຊື້ຫຼາຍ ເພາະວ່າເດັກໆມັກ ຖ້າເພິ່ນເລາະ ວ່າຊິເລາະຕະຫຼາດດຽວ ສຸດທ້າຍໄດ້ສາມຕະຫຼາດ. Thank you. ຈິມมี่ຊື້ໝາກພ້າວມາສາມບອກ. ໝາກພ້າວເພິ່ນອອນເຊວ ບອກໜຶ່ງອັນນ່າ 18 ດອນ 99 ມີເກົ້າໜ່ວຍ. ໃສອີແມວຫັ້ນ? ໂອ້ຍ ຊິໄປເອົາແມວຢູ່ໃສ? ແມວ ແມວປ່າຫັ້ນ. ໃສແມວ? ໂອ້ຍ ຕາຍ ຕາຍ ແມວ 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 ແມວ. Wait. Wait. Look at kitty cat. ໂອ້ ຕົວແມວ. Yeah. ເຈົ້າກໍເອົາມັນມານອນໃນເຮືອນ ແລ້ວເຈົ້າໄປນອນນອກເຮືອນເລີຍ. And then I get Get what? I get kitty cat. ມີໝາກພ້າວ ເພິ່ນພາກັນມັກໝາກພ້າວ. ໝາກພ້າວກໍອອນເຊວ ໝູກໍອອນເຊວ ໄດ້ເຄື່ອງອອນເຊວມື້ນີ້ ໂຊກດີ. ໄປເຈີໝາກພ້າວອອນເຊວ ບອກໜຶ່ງມີເກົ້າໜ່ວຍ 18 ດອນ 99 ກໍເລີຍຊື້ມາໄວ້ໃຫ້ລູກກິນ. ເດັກນ້ອຍເພິ່ນມັກ ເຕັມຕູ້ເຢັນອັດເລີຍ.